ສະບາຍດີ ມື້ນີ້ມາສານພັດສານຫວີອີກແບບໜຶ່ງພີ່ນ້ອງ. ເອົາຕອກມາທັບກັນ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ເສັ້ນທີຫົກກໍສອດຂັດເຂົ້າໄປແບບນີ້ ເສັ້ນທີເຈັດສອດຂັດເຂົ້າໄປແບບນີ້ ເສັ້ນທີແປດເຮັດຄືກັນ ສອດເຂົ້າໄປແບບນີ້ ເສັ້ນທີເກົ້າ ເສັ້ນທີ 10 ເຮັດແບບນີ້ໄປເລື້ອຍໆເດີພີ່ນ້ອງ. ເຮັດໃຫ້ມັນເປັນວົງມົນ ແລ້ວເອົາຈອດກັນ ເຮັດໄປມັນເປັນວົງມົນເນາະ. ເຮົາເອົາເສັ້ນຕອກນີ້ 20 ເສັ້ນເນາະ ເຮັດມາຍາວໆແບບນີ້. ເອົາປະມານ 20 ເສັ້ນ ໄດ້ 20 ເສັ້ນແລ້ວ ເຮົາກໍຈັບປີ້ນຂຶ້ນມາແບບນີ້ເນາະ ເອົາທາງເທິງລົງລຸ່ມ ເອົາທາງລຸ່ມຂຶ້ນເທິງ ແລ້ວເຮົາກໍເອົາສອດຂັດລົງໄປເນາະ. ມັນມີຫ້າເສັ້ນທີ່ວ່າມັນຍັງບໍ່ທັນໄດ້ຂັດນີ້ ທີ່ເຮົາສານປະໄວ້ຫັ້ນເນາະ ເຮົາກໍເອົາຂັດລົງໄປເທື່ອລະເສັ້ນ ຂັດລົງໄປແບບນີ້. ເອົາຈັບຂຶ້ນມາຂັດລົງໄປ ຂັດໄປ ຂັດໄປ ຍັງອີກເສັ້ນສຸດທ້າຍ ຂັດເຂົ້າໄປແບບນີ້. ນີ້ ສ່ຳນີ້ແລ້ວກໍໄດ້ແລ້ວນີ້ ແລ້ວເຮົາຈອດກັນແລ້ວນີ້ ເຮົາກໍຍູ້ເຂົ້າເນາະ ຊຸກເຂົ້າ ເຮົາຈັບສອງມື ເຮົາຈັບຍູ້ເຂົ້າຫາກັນເນາະ ສອງມືເຮົາຈັບຍູ້ເຂົ້າຫາກັນ ມັນຈະເປັນວົງມົນແບບນີ້. ແລ້ວເຮົາກໍມາດຶງບ່ອນໃດມັນ ເສັ້ນໃດມັນສັ້ນມັນຍາວ ມັນບໍ່ທໍ່ກັນ ເຮົາກໍມາດຶງ ດຶງສົ້ນມັນໃຫ້ມັນທໍ່ກັນ ໃຫ້ມັນພຽງກັນ. ຈາກນີ້ເຮົາກໍມາໄປອີກລອບໜຶ່ງ ໄປອີກລອບໜຶ່ງ ເສັ້ນຢູ່ເທິງກໍລົງລຸ່ມ ເສັ້ນຢູ່ລຸ່ມເອົາຂຶ້ນເທິງ ເຮົາໄປໄປແບບນີ້ອີກລອບໜຶ່ງ. ນີ້ ໄດ້ແລ້ວພີ່ນ້ອງ ວົງມົນແບບນີ້ ແຕ່ວ່າເຮົາຕ້ອງໄດ້ສານສອງວົງມົນເນາະ ສອງວົງມົນມາປະກົບໃສ່ກັນແບບນີ້ ປະກົບໃສ່ກັນແບບນີ້. ຫຼັງຈາກເອົາສອງວົງມົນມາປະກົບໃສ່ກັນແລ້ວ ເຮົາກໍສານສອງວົງມົນນັ້ນໃຫ້ມັນຕິດກັນ. ຕ້ອງເອົາເສັ້ນເທິງຂອງວົງມົນລຸ່ມຂຶ້ນມາໃສ່ເສັ້ນເທິງຂອງວົງມົນເທິງ ເຂົ້າໃຈເນາະ? ເອົາເສັ້ນເທິງຂອງວົງມົນລຸ່ມຂຶ້ນມາໃສ່ເສັ້ນເທິງຂອງວົງມົນເທິງ ມັນຈະໄດ້ເປັນຄູ່ເປັນຄູ່ກັນໄປເນາະ. ສອງເສັ້ນຕອກມັນຈະລຽງກັນເປັນຄູ່ເປັນຄູ່ໄປແບບນີ້. ເຮົາສານໄປຈົນຮອບວົງ ຈົນມັນໄດ້ຄູ່ໝົດເນາະ ເພາະວ່າແຕ່ລະວົງມົນນີ້ເຮົາເອົາ 20 ເສັ້ນທໍ່ກັນ ມັນກໍໄດ້ຄູ່ມັນພໍດີເລີຍ. ນີ້ເຮົາເອົາຂຶ້ນມາເນາະ ນີ້ມັນແລ້ວແລ້ວ ນີ້ເຮົາເອົາຂຶ້ນມາໄດ້ຄູ່ໝົດແລ້ວ. ບາດນີ້ເຮົາເລີ່ມສານທຳມະດາ ບາດນີ້ຈັດແປງເລັກນ້ອຍ ແລ້ວເຮົາກໍເລີ່ມສານທຳມະດາ ສານແບບໄປເນາະ ລຽງເສັ້ນໄປເລີຍ. ບາດນີ້ຫັ້ນ ເອົາເສັ້ນເທິງລົງລຸ່ມ ເອົາເສັ້ນລຸ່ມຂຶ້ນເທິງເນາະ ເສັ້ນຢູ່ເທິງແລ້ວເອົາລົງໄປລຸ່ມ ເສັ້ນຢູ່ລຸ່ມແລ້ວເອົາຂຶ້ນມາເທິງ ໄປກັນໄປແບບນີ້. ອັນນີ້ເປັນລອບທີໜຶ່ງນີ້ ເຮົາໄປກັນໄປເນາະ. ຕອນນີ້ເຮົາໄປຈາກຂວາມາຊ້າຍ ແລ້ວແຕ່ລາຍມັນເນາະ ບາງລາຍມັນກໍຖືກຈາກຊ້າຍໄປຂວາ ບາງລາຍມັນກໍຈາກຂວາໄປຊ້າຍ. ເຮົາໄປໄດ້ລອບໜຶ່ງ ແລ້ວລອບທີສອງບາດນີ້ ລອບທີສອງເຮົາກໍໄປຈາກຊ້າຍໄປຂວາ ໄປໃຫ້ມັນໄດ້ລອບ ໄປລຽງເສັ້ນກັນໄປເລີຍເນາະ ໂຕຢູ່ລຸ່ມເອົາຂຶ້ນເທິງ ໂຕຢູ່ເທິງເອົາລົງລຸ່ມ ໄປແບບນີ້. ນີ້ ແລ້ວລອບທີສອງແລ້ວບາດນີ້ເນາະ ເປັນແບບນີ້ເນາະ. ຖ້າເຮົາຢາກໄປລອບສາມກໍໄດ້ເນາະ ແຕ່ວ່າເຮົາເອົາສ່ຳນີ້ກໍພໍ ສ່ຳນີ້ກໍພໍ. ບາດນີ້ເຮົາມາເອົາຕອກນ້ອຍມາສາມເສັ້ນນີ້ມາໄພກາວ ໄພກາວ ໄພສາມເສັ້ນນີ້ເນາະ. ລັກສະນະໄພກົມເນາະ ບໍ່ແມ່ນໄພກາວ ບາດນີ້ເປັນແບບໄພກົມ ເພາະວ່າກ່ຽວກອດອ້ອມໄປ ເສັ້ນຢູ່ຫຼັງໝູນີ້ກໍເອົາໄປ ເອົາເດີນເສັ້ນຢູ່ຫຼັງນີ້ໄປທາງໜ້າ. ກ່ຽວກອດເອົາເສັ້ນຕອກ ເສັ້ນຕອກມັນຈະເປັນຄູ່ກັນຢູ່ພີ່ນ້ອງ ເສັ້ນຕອກທີ່ເຮົາໄປ ມັນຈະເປັນຄູ່ກັນຢູ່. ເຮົາກໍມາໄພກົມ ຈັບຂຶ້ນມາເປັນຄູ່ເປັນຄູ່ແບບນີ້ ພໍດີບ່ອນເສັ້ນຕອກມັນໄຂວ້ກັນຫັ້ນນະພີ່ນ້ອງ ບ່ອນເສັ້ນຕອກມັນໄຂວ້ກັນນະ ເຮົາໄພໄປບ່ອນນັ້ນ. ອັນນີ້ເຮົາໄພສຸດແລ້ວນີ້ ລ້ອມລອບແລ້ວ ເຮົາກໍຫັກເສັ້ນຕອກອອກ ຖືວ່າເຮົາໄພພໍແລ້ວ ລອບວົງແລ້ວເນາະ. ຈາກນີ້ເຮົາກໍມາຕັດສົ້ນຕອກນີ້ອອກ ໃຫ້ມັນພຽງກັບບ່ອນທີ່ເຮົາໄພນັ້ນໄວ້. ນີ້ສົ້ນຕອກທີ່ເຮົາຕັດເຫຼືອນີ້ ເຮົາກໍມາຕັດເປັນເສັ້ນນ້ອຍໆສັ້ນໆອີກ ເພື່ອເອົາມາຂັດໃສ່ທາງກາງຂອງມັນນີ້ເນາະ. ເຮົາຕັດເປັນເສັ້ນນ້ອຍ ເຮົາເອົາມາວັດແທກເບິ່ງ ກາບມັນພໍດີກັນແລ້ວ ເຮົາກໍຕັດເປັນເສັ້ນນ້ອຍ 20 ເສັ້ນເນາະ ສ່ຳເສັ້ນຕອກເຮົາເຮັດວົງມົນນີ້ເນາະ 20 ເສັ້ນ. ແລ້ວເຮົາກໍມາສອດເຂົ້າແບບນີ້ ສອດເຂົ້າພື້ນຂອງແຕ່ລະເສັ້ນ ສອດເຂົ້າພື້ນຂອງວົງມົນເທິງນີ້ ແລ້ວກໍສອດໄປໄວ້ທາງລຸ່ມ ແລ້ວເຮົາຈະໄດ້ສອດວົງມົນທາງລຸ່ມນັ້ນອີກ. ຕອນນີ້ນີ້ເຮົາສອດວົງມົນເທິງນີ້ສາກ່ອນ ແລ້ວເຮົາຈຶ່ງຄ່ອຍປີ້ນຂຶ້ນມາແລ້ວສອດວົງມົນໂຕຢູ່ລຸ່ມນັ້ນ. ນີ້ສອດໄປຈົນເຕັມພີ່ນ້ອງ ຈົນໝົດ 20 ເສັ້ນ ແລ້ວເຮົາກໍປີ້ນມາຝັ່ງນີ້ ປີ້ນຝັ່ງນີ້ເຮົາກໍສອດເຂົ້າຄືເກົ່າ ສອດເຂົ້າເນາະ. ໂຕໃດສອດບໍ່ເຂົ້າ ເຮົາກໍໃຊ້ມີດ ໃຊ້ໄຂຄວງຈິ້ມ ຈິ້ມໃຫ້ມັນເປັນຫວ່າງໜ້ອຍໜຶ່ງ ເຮົາກໍສອດເຂົ້າ. ນີ້ ຈະໄດ້ແບບນີ້ພີ່ນ້ອງ. ແບບນີ້ເຮົາກໍຫາໄມ້ດ້າມ ໄມ້ກ້ານມັນມາໃສ່. ເຮົາທາກາວກ່ອນພີ່ນ້ອງ ທາກາວກ່ອນໃຫ້ມັນ ເອົາກາວທາໄມ້ ກາວຕິດໄມ້ຫັ້ນມາໃສ່. ຫຼັງຈາກເຮົາທາກາວແລ້ວ ເຮົາກໍສຽບເຂົ້າໄປເລີຍ. ສຽບເຂົ້າໄປ ແຕ່ລະດ້ານເຮົາກໍພິກມາແລ້ວກໍສຽບເຂົ້າໄປ ສຽບເຂົ້າໄປຈົນຮອດໃຈກາງຂອງວົງມົນ. ແຕ່ລະຝັ່ງເຮົາກໍສຽບເຂົ້າໄປແບບນີ້ ສຽບເຂົ້າ ຍູ້ເຂົ້າ. ເພື່ອຄວາມແນ່ໃຈ ເຮົາກໍເອົາກາວມາໃສ່ອີກເທື່ອໜຶ່ງ ເວລາມັນແຫ້ງແລ້ວມັນຈະໄດ້ຕິດທົນຕິດນານ. ກາວມາແປະອີກບາດໜຶ່ງ ກໍແໜ້ນດີຢູ່ພີ່ນ້ອງ. ນີ້ ສ່ຳນີ້ກໍໃຊ້ງານໄດ້ແລ້ວພີ່ນ້ອງ ເອົາໄປພັດໄປຫວີເລີຍ ຍາມຮ້ອນນີ້ ໃຊ້ພັດໃຊ້ຫວີ. ນີ້ລອງເບິ່ງນີ້ພີ່ນ້ອງ ສານງ່າຍໆ.